ສະບາຍດີ ມາພົບກັບຊ່ອງວິຖີຊີວິດລາວໃຕ້ຄືເກົ່າເນາະພີ່ນ້ອງ. ບັນຍາກາດຍາມເຊົ້າເນາະ ຮອດລະດູການປູກມັນປູກກ້ອຍແລ້ວເດີ ນີ້ ເຫັນບໍ່ ບັນຍາກາດພີ່ນ້ອງ ເຕັມໄປດ້ວຍໝອກເນາະ ແນມໄປທາງໃດກໍບໍ່ເຫັນ. ໝອກລົງເດີພີ່ນ້ອງເອີຍ ມາໃຫ້ພີ່ນ້ອງເບິ່ງເນາະ ບັນຍາກາດນີ້ ເລີ່ມປູກມັນແລ້ວເດີພີ່ນ້ອງ. ເບິ່ງບັນຍາກາດລອບໆເນາະ ມັນຈະໜາວແດ່ຈັກໜ່ອຍ. ນີ້ຄົນນ້ອຍກໍຫຼິ້ນລົດຢູ່ເນາະ ມາໃຫ້ພີ່ນ້ອງຊົມເບິ່ງເນາະ ວ່າບັນຍາກາດທາງລາວໃຕ້ເຮົາເປັນແນວໃດເນາະ. ພິກັດກໍຄືຢູ່ແຂວງເຊກອງເນາະ ເມືອງລະມາມນະ. ຈະມາເບິ່ງອາກາດເນາະ. ກຳລັງປູກມັນເນາະພີ່ນ້ອງ. ເຮົາຈະປູກຫ່າງເນາະ. ຊົມບັນຍາກາດລອບຖຽງລອບໆເນາະ. ນີ້ ກໍບໍ່ມີຫຍັງເນາະ ຢາກໃຫ້ພີ່ນ້ອງຊົມເບິ່ງຊື່ໆເນາະ ບັນຍາກາດຍາມເຊົ້າ. ນີ້ກໍບໍ່ເຊົ້າແລ້ວເດ້ພີ່ນ້ອງ 7-8 ໂມງແລ້ວເດ້ ແຕ່ວ່າຍັງເຫັນແຕ່ໝອກຢູ່ເນາະ. ນີ້ ວິຖີຊີວິດບ້ານນອກເຮົາກໍຈັ່ງຊີ້ແຫຼະພີ່ນ້ອງເອີຍ ຄວບຄູ່ໄປກັບທຳມະຊາດ ຄວບຄູ່ໄປກັບການເຮັດວຽກທຳງານ ການສູ້ຊົນກັບຊີວິດເນາະພີ່ນ້ອງ. ນີ້ ກະຊິໃຫ້ພີ່ນ້ອງຊົມເບິ່ງສ່ຳນີ້ແຫຼະເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈເນາະ ໃນການເຮັດສ້າງສາພັດທະນາ ໃນການລ້ຽງຊີບ ໃນການເຮັດຊີວິດປະຈຳວັນເນາະ. ຂໍຂອບໃຈເນາະ.